ສະບາຍດີທຸກຄົນ ສະບາຍດີ FC ຜູ້ຕິດຕາມ ແລະ ຮັບຊົມ. ກໍຕອນນີ້ຢູ່ທຳມະຊາດທຸກຄົນເດີ ດົນໆກໍບໍ່ໄດ້ລົງຄລິບ ເພາະວ່າຂ້ອຍມັນມີວຽກຫຼາຍ. ສະບາຍດີ FC ສະບາຍດີຜູ້ຕິດຕາມ ແລະ ຮັບຊົມ. ຕອນນີ້ຢູ່ດົງປ່າຄືເກົ່າທຸກຄົນເດີເນາະ ກໍຄືດົນໆບໍ່ໄດ້ລົງຄລິບ ເພາະວ່າບໍ່ສຳບາຍເນາະທຸກຄົນ. ກະທີ່ຮັບເບິ່ງຮັບຊົມທ່ອງຕາມດົງປ່າ ແລ້ວກະມື້ນີ້ໄປເບິ່ງບົງເດັກແດ່ ເພິ່ນຫາຢູ່ຫາກິນຢູ່ແຖວນີ້ແຫຼະ ພວກເດັກນ້ອຍມາເອົາແຊວໆ. ແຕ່ມື້ວານນີ້ຂ້ອຍກະບໍ່ໄດ້ລົງຄລິບເລີຍ 7 ມື້ປາຍ. ເອົາ ຮັບເບິ່ງຮັບຊົມ ບາຍບາຍທຸກຄົນ. ຕອນນີ້ຢູ່ທຳມະຊາດ ເຈີທຳມະຊາດຄືເກົ່າທຸກຄົນ. ຄືວ່າຫຼັງຈາກຂ້ອຍບໍ່ໄດ້ສຳບາຍ ບໍ່ໄດ້ອັດຄລິບ ກະວ່າມື້ນີ້ກະຕາມດົງປ່າຄືເກົ່າ. ອັນນີ້ແມ່ນບົງ ອັນນີ້ເຂົາເອີ້ນມັນບົງເດັກແດ່ທຸກຄົນ. ນີ້ ໄດ້ເຫັນບ່ອນມືຂ້ອຍຈີ້ຫັ້ນ ເປັນບົງເດັກແດ່ ແລ້ວກະໃຫ້ມັນເປັນກົງແນວນີ້ ຈະວ່າເອົາໃດທຸກຄົນເດີ. ເອົາ ຕອນນີ້ກະຢູ່ທຳມະຊາດຄືເກົ່າເດີທຸກຄົນ ກະທີ່ຮັບຊົມ ແລະ ຕິດຕາມ ຝາກກຳລັງໃຈ ເພາະວ່າຜູ້ຂ້າກະບໍ່ໄດ້ລົງຄລິບປະມານ 7 ມື້ ອາທິດໜຶ່ງທຸກຄົນເນາະ ເພາະວ່າມັນມີວຽກຫຼາຍ ກະບໍ່ໄດ້ລົງຄລິບດົນໆ. FC ຫຼາຍຄົນຜູ້ຕິດຕາມ ແລະ ຮັບຊົມກະຄືເກົ່າເດີ. ອ້າວ ທຸກຄົນເອີຍ ກະທ່ຽວຊົມທຳມະຊາດຄືເກົ່າທຸກຄົນ. ເພາະວ່າດົນໆກະບໍ່ໄດ້ລົງຄລິບ ເພາະວ່າສຸຂ້ອຍຄາວຽກຫຼາຍ. ອັນນີ້ໜ້າໝູ່ບ້ານທຸກຄົນ ກະບໍ່ທັນໄປອັບເດດຢູ່ໝູ່ບ້ານ. ໄປ ເຮົາເບິ່ງນຳກັນໝູ່ບ້ານກະ ປາໂທ້ ຫຼາຍແບ ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໂຕ ແລ້ວກະລາຄາຕອນນີ້ປະມານ 11 ໂຕ 12 ໂຕ ລາຄາເກືອບໆລ້ານທຸກຄົນເນາະ ເກືອບໆລ້ານ 2,000 ປາຍທຸກຄົນ. ເຂົາບໍ່ໄດ້ຂາຍເປັນໂລໃດ ຢູ່ແຖວຈຸດທີ່ກະ ຈຸດຂອງເຂດດອຍນີ້ ເຂົາຂາຍເປັນໂຕ ແລ້ວກະຕາມໃຫຍ່ນ້ອຍ ໃຫຍ່ແລ້ວກະປະມານ ເງິນບາດກະມີແຕ່ 2,000 ປາຍທຸກຄົນເນາະ 2,500 2,400. ວ່າດົນໆທຸກຄົນເອີຍ ກະບໍ່ໄດ້ອັບເດດຂອງວິຖີຊີວິດຂອງຊົນນະບົດ ແລ້ວກະເຂດດອຍ. ເຂດນີ້ແມ່ນເຂດຂອງໃກ້ໆຕົວເມືອງທຸກຄົນເອີຍ ກະປະມານ 4-5 ກິໂລແມັດແດ່. ກະທຸກຄົນ ຂ້ອຍກະວ່າບໍ່ຄ່ອຍໄດ້ອັບເດດທາງວິຖີຊີວິດຂອງດົນໆແລ້ວ ເຂົາວ່າຄາວຽກຫຼາຍ ກະບໍ່ໄດ້ສຳບາຍທຸກຄົນ. ທີ່ເຮົາເບິ່ງຮັບຊົມຄືກັນ FC ຫຼາຍຄົນຢູ່ຝັ່ງໄທ ແລະ ຝັ່ງລາວ ຊັບພອດໃຫ້ກະຢູ່ດີມີແຮງ. ອັນນີ້ໜ້າກະໝູ່ບ້ານທຸກຄົນເນາະ ໝູ່ບ້ານຕາມທຳມະຊາດຂອງເຂດດອຍ ແລ້ວຄືເຂົາເຈົ້າມັນໄປໄຮ່ໄປນາເບິດ. ຊ່ວງລະດູນີ້ກະຄືວ່າເຂົາໄປຖາງໄຮ່ທຸກຄົນເນາະ. ກໍຄືໝູ່ບ້ານນີ້ກະງຽບໆ ສະຫງົບ ງຽບໆ ສະໜຸກສຸດ. ທາງທ່ຽວຊົມມື້ນີ້ກະດົນໆເທື່ອໜຶ່ງທຸກຄົນເອີຍ. ເອົາ ເອົາລະກະສະຫວັດດີ ແລະ ສະບາຍດີທຸກຄົນເນາະ. ກໍຄືຄລິບນີ້ກະຈົບພຽງສ່ຳນີ້ລະທຸກຄົນ. ກໍຖືວ່າມື້ໜ້າອັບເດດໃໝ່.